ສະບາຍດີເນາະ, ມື້ນີ້ມື້ນ້ຳຫວານຊິພາມາຫຍິບຂັນໝາກເບັງເກົ້າກາບເນາະ ແບບລາວ ຊິເປັນແນວໃດ ມາເບິ່ງນຳກັນເລີຍເນາະ. ອັນນີ້ລະແມ່ນໃບຕອງ ແລ້ວກະເຄື່ອງທີ່ວ່ານ້ຳຫວານກຽມໄວ້ ແລ້ວກະໂຕທີ່ວ່າຫຍິບແລ້ວແລ້ວເນາະ. ເຮົາກຽມແມ່ໝາກເບັງເນາະ, ກຽມແມ່ໝາກເບັງກ່ອນໃຫ້ສ່ຳກັນເນາະ. ແລ້ວກະຈີບໃບຕອງ ແລ້ວກະພັບ ພັບ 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 ພັບນິ້ວມັນໃຫ້ຮອດເກົ້າກາບ ຊ້ອນໆກັນເນາະ. ສຳລັບໃບຕອງນີ້ແມ່ນ້ຳຫວານເອົາມາລ້າງກ່ອນເນາະ ມັນຈັ່ງງາມ. ເອົາມາລ້າງກ່ອນເນາະ ມັນຈັ່ງງາມ ມັນຈັ່ງເງົາງາມເນາະ ແລ້ວກະມັນກະໃຊ້ໄດ້ຫຼາຍມື້ອີກ. ສຳລັບຮູໝາກເບັງນີ້ແຫຼະ ເຮັດຊິໃຫຍ່ໆແດ່ເນາະ ເພາະວ່າມັນຈັ່ງ ເວລາເຮົາໃສ່ດອກພຸດມັນຈັ່ງສະບາຍ, ເວລາເຮົາເໜັບດອກພຸດ ຫຼືວ່າດອກດາວເຮືອງກະໄດ້ເນາະ ມັນຈັ່ງໃສ່ສະບາຍເນາະ. ພັບຈົນຮອດເກົ້າກາບ ຫຼືວ່າເກົ້າກີບເນາະ. ອັນນີ້ລະແມ່ນແບບຂັນໝາກເບັງແບບລາວເລີຍ. ຫຼັງຈາກແລ້ວ ແລ້ວເຮົາກະລຽນໃຫ້ມັນຊື່ ແລ້ວກະເຮົາຈະມາຫຍິບ ຫຍິບໃສ່ແມ່ໝາກເບັງທີ່ເຮົາໄດ້ເຮັດໄວ້ເລີຍ ຫຍິບ. ສຳລັບຫຍິບແມ່ນ້ຳຫວານຈະເອົາໄມ້ຫຍິບເນາະ, ໄມ້ນີ້ແມ່ນເຫຼົາໄວ້ຕ່າງຫາກເນາະ, ເຫຼົາໄວ້ຫຼາຍໆ ແລ້ວກະຫຍິບມື້ໃດກະຫຍິບເນາະ. ສຳລັບນ້ຳຫວານ ໄມ້ຫຍິບໝາກເບັງນີ້ ຈະເປັນໄມ້ໄຜ່ບ້ານ ຫຼືວ່າເນາະ ໄມ້ຊ່າງໄຟກະໄດ້ເນາະ ຫຼືວ່າໄມ້ລ້ຽງນ້ອງກະເອົາມາຫຍິບໄດ້ຄືກັນເນາະ. ກີບທີສອງ ແຖວທີສອງ ແຖວທີສອງເນາະ ກະພັບເກົ້າກາບຄືກັນ ແລ້ວກະຫຍິບເນາະ. ສຳລັບນ້ຳຫວານຫຍິບ ຈະຫຍິບເຕັງກັນແບບນີ້ເລີຍ ຂັນໝາກເບັງເຮົາມັນຈຶ່ງແໜ້ນເນາະ. ຖ້າວ່າສຳລັບສູດນ້ຳຫວານເນາະ ອັນນີ້ບາງຄົນກະຈະຫຍິບສອງຟາກ ສອງເບື້ອງພ້ອມກັນແຫຼະ ໃຫ້ມັນເຊິ່ງກັນແລ້ວຈັ່ງມາໃສ່ເນາະ. ແຕ່ສຳລັບນ້ຳຫວານແຫຼະ ຫຍິບແບບນີ້ເລີຍ ຂັນໝາກເບັງມັນຈຶ່ງແໜ້ນ ມັນຈຶ່ງແໜ້ນ ເວລາເຮົາໃສ່ຕີນມັນຈຶ່ງງ່າຍເນາະ. ສຳລັບອັນນີ້ແມ່ນສູດຂອງນ້ຳຫວານເອງ ນ້ຳຫວານຈະຫຍິບແບບນີ້ ຫຍິບໃສ່ຈົນຄົບສີ່ດ້ານເນາະ ສີ່ແຖວຫັ້ນແຫຼະ. ແຕ່ຖ້າວ່າໃຜຈະເຮັດອັນຫ້າແຖວ ກະເອົາໃສ່ທັງຫ້າແຖວເລີຍ ເຮົາກະຈະເຮັດແມ່ໃຫຍ່ກວ່ານີ້ເນາະ. ແຕ່ສຳລັບນ້ຳຫວານເຮັດຈະໃສ່ສີ່ແຖວເກົ້າກາບ ຈະເຮັດແມ່ສ່ຳນີ້ເນາະ ພໍດີງາມ. ຫຍິບໃສ່ໃຫ້ຮອດສີ່ດ້ານ ຫຼືວ່າສີ່ແຖວເລີຍ. ຫຼັງຈາກນັ້ນເຮົາກະຕັດອອກເນາະ ແຄມໆມັນເນາະ ແລ້ວກະມາໃສ່ຕີນ. ຕີນນີ້ນ້ຳຫວານຈະຫ້ອງໃບຕອງສອງຊັ້ນ ຫຼືວ່າໃຜມັກແໜ້ນກວ່ານີ້ກະເຮັດສາມຊັ້ນກະໄດ້ເນາະ.